ສະບາຍດີ ດຽວນີ້ເຮົາຢູ່ທີ່ວັດຊຽງຄອນເນາະ. ອັນນີ້ເປັນວັດຊຽງຄອນເດີ. ຕອນເຊົ້ານີ້ອາກາດກໍຖືວ່າຮ້ອນຫຼາຍ ແຕ່ວ່າກໍຍັງມີຄົນຫຼາຍມາທ່ຽວກັນເນາະ. ນີ້ຄືວັດຊຽງຄອນເດີ ອັນນີ້ຄືວັດຊຽງຄອນເນາະ. ເບິ່ງ ໂອ້ ສວຍງາມຫຼາຍເດີ. ເຂົ້າມາເຮົາກໍຕ້ອງຖ່າຍຮູບ. ກໍມີດອກໄມ້ສວຍໆງາມເລີຍນະ ຢູ່ນີ້ນະ. ງາມຫຼາຍເນາະ ດອກໄມ້ເນາະ. ໂອເຄ ເຮົາຍ່າງໄປທາງນີ້ກ່ອນເນາະ ຍ່າງເບິ່ງໄປທາງນີ້ໄປຫຼາຍເນາະ. ສ່ວນຫຼາຍຈະເປັນຄົນຕ່າງປະເທດເນາະ. ອໍ ທາງນີ້ກໍເປັນທາງເຂົ້ານະ ທາງນີ້ກໍເປັນທາງເຂົ້າເນາະ ທາງນີ້ກໍເຂົ້າໄດ້ເຊັ່ນກັນເນາະ. ແຕ່ວ່າເຮົາລອງໄປເບິ່ງທາງຫຼັງນີ້ກ່ອນເນາະ. ອໍ ທາງຫຼັງນີ້ກໍຈະເປັນທາງດອກໄມ້ ສວນດອກໄມ້ນີ້ ທາງຫຼັງນີ້ເນາະ. ໂອເຄ ເຮົາເຂົ້າໄປກັນເລີຍ. ອັນນີ້ເຂົາ ຕາມປ້າຍອັນນີ້ນະ ເຂົາຈະໃຫ້ໄປໝາຍເລກ 1 ໝາຍເລກ 2 ເນາະ ເຂົາຈະບໍ່ໄປຊື່ໆເນາະ ເຮົາຕ້ອງໄປໝາຍເລກ 1 ອັນນີ້ນະ ໝາຍເລກ 1. ໂອ້ ບໍ່ຄິດວ່າຈະມີດອກໄມ້ສວຍງາມປານນີ້. ຂ້ອຍກໍຄິດວ່າມັນທຳມະດາ ແຕ່ມາຮອດນີ້ ປ້າ ສຸດຍອດເລີຍ. ດອກໄມ້ ເຕັມດ້ວຍດອກໄມ້. ໂອ້ ມະຫັດສະຈັນເລີຍ. ອັນນີ້ກໍເປັນເທື່ອທຳອິດທີ່ຂ້ອຍມານະ ຂ້ອຍກໍໄດ້ມາເທື່ອທຳອິດນັ້ນລະ. ຖ້າໃຜມັກດອກໄມ້ ມາແຖວນີ້ກໍຈະໄດ້ເຫັນດອກໄມ້ສວຍໆງາມເຕັມໄປເລີຍ. ສ່ວນອັນນີ້ຈະເປັນແຄ ຕົວແຄ ເປັນຕົວແຄ ຈໍລະເຂ້ນັ້ນແຫຼະ. ວ້າວ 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 ໃຫຍ່ ທັງໃຫຍ່ທັງຍາວ. ຖ້າໃຜໄດ້ມານະຄອນຫຼວງວຽງຈັນນະ ຢາກແນະນຳໃຫ້ມາທ່ຽວທີ່ນີ້ເນາະ ກໍເພາະວ່າມັນເປັນສິລະປະພື້ນເມືອງ ແລ້ວກໍມັນສວຍງາມ. ໄດ້ມາແລ້ວກໍຈະຖ່າຍທຸກຢ່າງໃຫ້ເບິ່ງເນາະ ເພາະວ່າຢາກໃຫ້ທຸກຄົນເຫັນທຸກຢ່າງຢູ່ນີ້ ເພາະວ່າມັນເປັນສິ່ງທີ່ສວຍງາມຫຼາຍເນາະ ຢູ່ນີ້ເນາະ. ຖ້າໄດ້ມານະຄອນຫຼວງວຽງຈັນກໍລອງມາແວະ ມາເບິ່ງເນາະ. ໂອເຄ ຝາກກົດຕິດຕາມຊ່ອງຢູທູບໃຫ້ແດ່ເດີ.